ຈຸດເປັນຈຸດ ລໍໃຫ້ມັນແຫ້ງກ່ອນ ຖ້າບົກກອງໄວ້ ດຽວມື້ອື່ນມາ ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ຢູ່ກັບຊ່ອງ ອາຄາຍາມີ ຊ່ອງອາຄາຍາມີເດີ ຕາມໜ້າຈໍເນາະ. ຄືຕອນນີ້ເນາະ ເດືອນ 11 ແລ້ວເນາະ ເດືອນພະຈິກແລ້ວ ກໍຄືຮອດລະດູມາເກັບໝາກພະເຈົ້າຫ້າອົງກັນແລ້ວເດີ. ຄືມັນຫຼົ່ນລົງມາແຕ່ຕົ້ນແລ້ວເນາະ ຕອນນີ້ມັນກໍຫຼົ່ນຢູ່ໜ້າດິນ ແຕ່ວ່າບາງບ່ອນມັນກໍຊິບໍ່ ແບບວ່າຂຶ້ນກັບຕົ້ນເນາະ ຕົ້ນໃດທີ່ແບບວ່າອອກດອກອອກໝາກມັນຫຍັງໄວ ມັນກໍແກ່ໄວເນາະ. ແຕ່ວ່າສ່ວນຫຼາຍມັນຈະຕົກໜ້າຢູ່ພື້ນດິນໝົດແລ້ວ ເຮົາຊິໄປກອງໄວ້ ເກັບກອງໄວ້ ກອງໄວ້ ເນື່ອງຈາກວ່າຕົວແກ່ນນອກມັນ ຕົວດ້ານນອກມັນຍັງບໍ່ເນົ່າບໍ່ເປື່ອຍໝົດເທື່ອ ຕ້ອງລໍໃຫ້ມັນເນົ່າ ເປື່ອຍໝົດ ອອກແຕ່ຕົວພະເຈົ້າຫ້າອົງຫັ້ນອອກມາເນາະ ເຮົາຈຶ່ງເອົາກັບມາບ້ານເນາະ. ຕອນນີ້ເຮົາຊິໄປກອງໄວ້ ນີ້ຄືລະດູການເກັບໝາກພະເຈົ້າຫ້າອົງກັນເດີ ຫຼືວ່າໝາກກູ່ເນາະ ພາສາບ້ານເຮົາເອີ້ນວ່າໝາກກູ່ ໝາກກູ່ນັ້ນແຫຼະ. ໄປ ສ່ວນຫຼາຍຕົ້ນໝາກພະເຈົ້າຫ້າອົງ ຫຼືໝາກກູ່ນີ້ ມັນຈະຢູ່ໃກ້ໆສາຍນ້ຳ ແລ້ວກໍຈະເປັນຕົ້ນທີ່ແບບວ່າໃຫຍ່ໆເນາະ ໃຫຍ່ສຸດໆໃນປ່າເລີຍ. ດຽວລຸ້ນນຳກັນ. ທຸກຄົນ ຕອນນີ້ເຮົາກໍມາເຖິງຕົ້ນໝາກກູ່ ຫຼືວ່າຕົ້ນໝາກພະເຈົ້າຫ້າອົງຕົ້ນໜຶ່ງກັນແລ້ວ. ມັນຈະມີຫຼາຍຕົ້ນເນາະ ແຕ່ວ່າເຮົາຊິມາກອງຕົ້ນນີ້ກ່ອນ. ຄືສ່ວນຫຼາຍມັນເນື່ອງຈາກວ່າມັນຢູ່ໃກ້ນ້ຳ ແລ້ວກໍໝາກມັນຕົກໃສ່ນ້ຳໝົດ. ສຸຄູເກັບມາ. ໂອ້ ເປື່ອຍໝົດແລ້ວນີ້. ອັນນີ້ເປື່ອຍໝົດແລ້ວນີ້ ນີ້ ເຫັນບໍ່? ໝາກພະເຈົ້າຫ້າອົງເດີ. ນີ້ ຕົ້ນຂອງມັນກໍຄືຕົ້ນນີ້ເນາະ ເຫັນບໍ່? ຕົ້ນນີ້ ແລ້ວກໍໂຕນີ້ ໂຕນີ້ເນາະ ແລ້ວກໍຫຼາຍໆບ່ອນທັງພີ້ເດ້. ອະທູ ຕອນນີ້ຄື ອ້ອມເລີຍ ມັນຫຼົ່ນໃສ່ນ້ຳໝົດເນາະ. ເພາະສະນັ້ນເຮົາຕ້ອງເກັບເອົາຢູ່ນ້ຳ ກອງໄວ້ ກອງໄວ້ ກອງໄວ້ກ່ອນ. ດຽວປະມານວັນເສົາວັນອາທິດເນາະ ລໍໃຫ້ເດັກນ້ອຍເຂົາພັກຮຽນ ແລ້ວກໍພາເດັກນ້ອຍກໍມາກອງ ມາເປ້ກັບໄປ ມາເປ້ກັບໄປບ້ານສວນ ແລ້ວກໍເຮົາຈຶ່ງຕີອອກເນາະ. ໂອເຄ ລຸຍກັນຕົວນີ້ນະ. ນີ້ໂຕທີ່ເຮົາເວົ້າມາທີ່ ນີ້ໂຕທີ່ເຮົາວ່າມັນຍັງລໍໃຫ້ສິ່ງທີ່ໂຕນີ້ຫາຍໄປໝົດກ່ອນເນາະ. ນີ້ ເປືອກມັນ ເປືອກມັນ ນີ້ທຳອິດມັນມີເປືອກແບບນີ້ ນີ້ເຫັນບໍ່? ມັນຢູ່ໃນນີ້ ແລ້ວກໍອອກມາ ແລ້ວກໍເຮົາຊິແກະເອົາໂຕເປັນເມັດ ເມັດຈຶ່ງໄປກິນ. ຄືໂຕນີ້ຄ່ອນຂ້າງມີຜົນປະໂຫຍດຕໍ່ຮ່າງກາຍຫຼາຍເດີ. ເຂົາວ່າສາມາດບຳລຸງສະໝອງໄດ້ເນາະ. ແມ່ນ ມັນຈະມີ ມັນນະ ເຂົາເອີ້ນວ່ານີ້ ໝາກກູ່ ຫຼືວ່າໝາກອັນ ແມ່ນຫຍັງວະ ປ່າຫິມະພານເນາະ ເຂົາເອີ້ນແມ່ນບໍ່? ໝາກຫິມະພານເດີ ໂຕນີ້ເດີ. ແຕ່ວ່າທາງບ້ານເຮົາເອີ້ນວ່າໝາກກູ່ ຫຼືວ່າທາງຝັ່ງໄທເອີ້ນວ່າໝາກພະເຈົ້າຫ້າອົງ. ເຮົາຊິກອງໄວ້ ກອງໄວ້ ແລ້ວກໍມາເປ້ໄປ ຫຼືວ່າລ້າງແລ້ວກໍໃສ່ປາກເລີຍບໍ່? ນີ້ລ້າງອັນນີ້ເນາະ. ທຳອິດເຮົາຊິເກັບຢູ່ນ້ຳກ່ອນ ມັນປະຢູ່ນ້ຳດົນມັນກໍຊິເປື່ອຍ ມັນຊິເນົ່າໝົດຫັ້ນນະ. ລ້າງຈັ່ງນີ້. ໂອ້ ພໍດີ ພໍດີ. ນີ້ລ້າງ ນີ້ລ້າງແບບນີ້ ນີ້ ແລ້ວກໍມາກອງໄວ້ ກອງໄວ້ນີ້. ນີ້ມັນຢູ່ນ້ຳຫຼາຍພີ່ນ້ອງເອີຍ. ພໍດີຕົ້ນໂຕນີ້ມັນຊື່ກັບນ້ຳ ແລ້ວກໍມັນຕົກຫຼົ່ນມາໃນນ້ຳໝົດນີ້. ໂອ້ ໃສ່ເຂົ້າໄປ ນີ້ ໂຕນີ້ສາມາດແກະກິນໄດ້ເລີຍ. ຄືນີ້ ເວົ້າເຖິງເລື່ອງມາເກັບໝາກກູ່ ຫຼືວ່າໝາກພະເຈົ້າຫ້າອົງລະ ມີເລື່ອງລາວ ເຫັນບໍ່? ນິ້ວໂຕນີ້ມັນຜິດປົກກະຕິຂອງຂ້ອຍ ຄືໂຕນີ້ນີ້ເຄີຍ ເຄີຍຕັດ ເຄີຍຕັດແລ້ວເນາະ ນິ້ວໂຕນີ້ເຄີຍຕັດຖິ້ມແລ້ວເນາະ ຕັດແລ້ວມາຕໍ່ກັນອີກໄດ້ນີ້ ຕອນປະມານ 8 ຂວບເນາະ. ຄືແມ່ ອັນນີ້ຂ້ອຍອ້ອນແມ່ວ່າ ຢາກກິນໝາກກູ່ ຢາກກິນໝາກພະເຈົ້າຫ້າອົງນີ້ແຫຼະ ແຕ່ວ່າແມ່ຫັ້ນ ກຳລັງຄາຕົ້ມເຫຼົ້າຢູ່ ແລ້ວກໍບໍ່ທັນເນາະ ແລ້ວກໍຂ້ອຍກໍດື້ເນາະ ເອົາພ້າເອົາມີດໄປຕັດເອງ ແລ້ວສຸດທ້າຍມີໝູ່ຜູ້ໜຶ່ງນັ່ງນຳກັນ ກະເດັນໄປພຸ້ນ ແລ້ວກໍເອີ້ນແມ່ວ່າ ມາຊອກນິ້ວສູແດ່ນີ້ ແມ່ບໍ່ເຊື່ອ ຄິດວ່າແມ່ນເວົ້າຫຼິ້ນນະ ດ່າອີກວ່າ ບໍ່ດີເວົ້າຢອກແບບນີ້ຫັ້ນນະ. ສຸດທ້າຍມາເຫັນ ເອົ້າ ແມ່ນແທ້ໆ ແລ້ວກໍພໍດີ ອັນນີ້ຕໍ່ເອງໄດ້ນີ້ນະ ຄືມີຄວາມຄິດຢ່າງໜຶ່ງກໍຄື ເຮົາອາຍນະ ສົມມຸດວ່າບໍ່ມີນິ້ວນີ້ຊິອາຍຜູ້ອື່ນຫັ້ນນະ ຍັງມີແນວຄິດແບບນີ້ເລີຍ ຕອນຍັງຕັດແລ້ວໄປຫັ້ນນະ ກໍເລີຍວ່າເກັບມາຕໍ່ໃສ່ອີກ ເລີຍມາເປັນແບບນີ້. ນີ້ຄືບາດແຜທີ່ຝາກໄວ້ຈາກໝາກພະເຈົ້າຫ້າອົງ. ໂອ້ ນີ້ ຫຼັງຈາກທີ່ແບບເຕັມຖົງແລ້ວກໍຊິຖອກໄວ້ນີ້ ຖອກໄວ້ນີ້ ແລ້ວໄປຫາອີກ ເນາະ. ທຸກຄົນ ຕອນນີ້ຄືອາຄານ້ອຍກຳລັງເກັບໝາກກູ່ຢູ່ເນາະ ແລ້ວກໍເຮົາຊິໄປລັກເບິ່ງ ຊິໄປເບິ່ງອັນມື້ກ່ອນທີ່ເຮົາເຄີຍເກັບເຫັດຫັ້ນນະທຸກຄົນ ຊິໄປລອງເບິ່ງວ່າມັນອອກບໍ່ຫັ້ນນະ ເພາະວ່າເຄີຍເກັບເຫັດແລ້ວກໍມັນຈະມີເຊື້ອເຫັດອີກຫັ້ນນະ. ອູ້ ອອກແທ້ໆ ເບິ່ງ ປາໂທ້ ທຸກຄົນ ມັນອອກຢູ່ບ່ອນເກົ່ານີ້ ປາ ນີ້ ອອກໃໝ່ເດ້ນີ້ ບໍ່ແມ່ນໂຕເກົ່າເດ້ນີ້. ອູ້ ໂຕເກົ່າແມ່ນເຮົາເກັບໄປເບິດແລ້ວ ແຕ່ວ່າມັນອອກໃໝ່ອີກ. ວ້າວ ອູ້ ຄືແບບມາເທື່ອໃດກໍໄດ້ກິນເຫັດຫັ້ນນະ ຢູ່ນີ້ນະ. ປາ ໄດ້ໝາກກູ່ພ້ອມ ໄດ້ເຫັດພ້ອມເດີມື້ນີ້ນະ. ປາ ອັນນີ້ຄືເນົ່າເລີຍ. ໂອ້ ອູ້ ອັນນີ້ຄືກຳລັງອອກໃໝ່ໆ. ໂອ້ ຫຼາຍສຸດເລີຍ ດີໃຈແຮງ. ນີ້ ອອກຫຼາຍສຸດ ເບິ່ງແມ ກຳລັງອ່ອນໆ. ປາໂທ້ ໂອ້ ພໍດີໄດ້ກິນ. ນີ້ ທາງນີ້ກໍອອກຫຼາຍໆ. ປາ ນີ້ ວ້າວ ນີ້ເຮົາຊິເກັບໄປເນາະ. ເບິ່ງແມ ເຫັດບັກຫຼາຍໆ. ໂອ້ ເບິ່ງແມ ປາໂທ້ ຢູ່ນີ້ອ່ອນໆ. ໂອ້ ເບິ່ງແມ ໂອ້ຍ ຕາຮັກຕາແພງ. ອັນນີ້ກຳລັງອອກໃໝ່ໆ ແບບນີ້ເຮົາຈະປະໄວ້ເນາະ ເພາະວ່າມັນຍັງຊິໃຫຍ່ອີກຫັ້ນນະ. ນີ້ ເທື່ອແລ້ວເຮົາເອົາໝົດແລ້ວ ຄິດວ່າເອົາໝົດແລ້ວ ແຕ່ວ່າຍັງມີເຊື້ອຢູ່ ແລ້ວກໍອອກມາອີກນະທຸກຄົນ. ປາໂທ້ ໂອ້ ໄດ້ກິນແລ້ວ ໄດ້ກິນເຫັດເສີຍ. ນີ້ ອັນນີ້ຄືເທື່ອແລ້ວເຮົາເກັບແລ້ວກໍມັນເນົ່າໝົດແລ້ວເນາະ ໂຕທີ່ແບບວ່າແກ່ແລ້ວນະ ແຕ່ວ່າກຳລັງອອກໃໝ່ນີ້. ໂອເຄ ນີ້ ຕອນນີ້ກໍເອີ້ນອາຄານ້ອຍມາເກັບນຳ. ຄືໂຕນີ້ເນາະ ຖ້າຜູ້ໃດເຄີຍເບິ່ງຄລິບຂອງຊ່ອງອັນອາຄາຍາມີ ຈະໄດ້ເຫັນ ຄືມັນອອກຕະຫຼອດ ມັນຈະມີເຊື້ອເຫັດເນາະ. ນີ້ເຫັນບໍ່? ອາໂລ ເຫັນບໍ່? ອາໂລ ມັນຈະມີເຊື້ອເຫັດໃນຕົວຂອງມັນຫັ້ນນະ. ເກັບໄປສອງສາມມື້ກໍອອກໃໝ່ ອອກໃໝ່. ໂອ້ ຂອງດີເລີຍ. ບໍ່ຕ້ອງເກັບຕົ້ນໜ້ອຍເດີ. ຂອງດີ ຂອງດີ. ນີ້ ໄດ້ປູກໄວ້ດີດັກເນາະ. ໄດ້ປູກໄວ້ດີດັກ ທຳຊິກິນພີ່ນ້ອງເອີຍ. ພໍດີມັນມີເຊື້ອເຫັດໃນອັນໂຕໄມ້ໂຕນີ້ເນາະ. ນີ້ ອັນນີ້ກໍມັນຈະອອກໃໝ່ອີກ. ໂອ້ ນີ້ ບໍ່ມີມື ອາຫານປ່າອຸດົມສົມບູນ ເຫັນບໍ່ນີ້? ຮາໂລ ທາງນີ້ກຳລັງອອກໃໝ່ໆ ສະກຸ ເຫັນແລ້ວເມື່ອກີ້. ເອົາອົດຊົ່ວເລີຍ ນີ້ ໂອ້ ຂອງແທ້ ຂອງແທ້ ຫ້າມຊິກິນ. ພໍດີມາເກັບໝາກກູ່ແລ້ວກໍມາແວ່ເບິ່ງ. ນີ້ເຮົາ ທີ່ຈິງເຮົາມາເກັບໝາກກູ່ເນາະ ແລ້ວກໍມາແວ່ເບິ່ງອັນຈຸດທີ່ເຮົາເຄີຍເກັບຫັ້ນນະ ມັນກໍອອກຄືເກົ່າ. ອີຢາ ນີ້ຄືຂອງດີບ້ານເຮົາ. ເອົາເຫັດ ກິນແລ້ວກິນອີກ ກິນເລື້ອຍໆເດີ. ບໍ່ມີໝົດ. ສະອອນເນາະ. ໂອ້ ນີ້ເຮົາໄດ້ອາຫານເດີ ໄດ້ໝາກກູ່ແລ້ວໄດ້ອາຫານໄປນຳ ເບິ່ງຫໍ່ ມາບໍ່ເສຍເປົ່າ. ຄືນີ້ຄືຄວາມໂຊກດີຂອງເຮົາ ມີທຳມະຊາດອຸດົມສົມບູນ. ນີ້ ດຽວຜູ້ຄົນເພີ່ມຂຶ້ນ ຄວາມອຸດົມສົມບູນມັນຈະຫາຍໄປຕາມອັນນີ້ແຫຼະ. ເປັນຫ່ວງຢູ່ ເປັນຫ່ວງຢູ່. ຕອນນີ້ຄົນບໍ່ຫຼາຍກໍເລີຍວ່າ ມີຢູ່ມີກິນ. ໂອ້ ຄືທົ່ວເມືອງຂ້ອຍນີ້ຈະເປັນເມືອງນ້ອຍໆໜຶ່ງ ຫຼືວ່າເປັນອຳເພີນ້ອຍໆ ປະມານ 10,000 ປາຍຄົນເນາະ ທົ່ວ ບໍ່ແມ່ນນັບທັງຄົນທີ່ຢູ່ອັນເຂດນອກແດ່ ມາລວມກັນເນາະ ທົ່ວເມືອງນີ້ປະມານ 10,000 ກວ່າ ໜ້ອຍດຽວ ຄົນບໍ່ຫຼາຍ ກໍເລີຍວ່າເຮັດຫຍັງກໍຄ່ອນຂ້າງສະບາຍເນາະ ແຕ່ວ່າເລື່ອງຄ້າເລື່ອງຂາຍ ເລື່ອງນີ້ຫຍັງກໍລຳບາກໜ້ອຍໜຶ່ງ ກຳລັງຊື້ບໍ່ມີ. ກຳລັງຂາຍກໍບໍ່ຄ່ອຍມີ. ມີແຕ່ກິນເອົາເອງ ກຸ້ມເອົາເອງ. ຂະໜາດຫາລົດແມັກໂຄຍັງຫາຍາກ. ມາຂຸດໜອງປາຍັງຖ້າເປັນປີ. ຍັງບໍ່ໄດ້ບາດນີ້ ໄປເກັບໝາກກູ່ຕໍ່ພີ່ນ້ອງເອີຍ. ແຕ່ລະລະດູມັນຈະມີອາຫານເດີຢູ່ປ່ານະ. ຕາບໃດເຮົາບໍ່ທຳລາຍທຳມະຊາດຈົນເກີນໄປ ມັນກະມີເລື້ອຍໆເນາະ ເລື່ອງອາຫານການກິນແຕ່ລະລະດູຂອງມັນ. ແຕ່ວ່າສິ່ງເຫຼົ່ານີ້ມັນຈະໝົດໄປກໍຕໍ່ເມື່ອເຮົາຕັດໄມ້ ຕົ້ນໄມ້ ແມ່ນຫຍັງ ຕົ້ນໄມ້ໃຫຍ່ໆ ແມ່ນຫຍັງລົງໄປໝົດເນາະ ຄືແບບນີ້ ນີ້ ເຫັນບໍ່? ອັນນີ້ກໍຈະເປັນຮ່ອງຮອຍທີ່ເຂົາເລື່ອຍໄມ້ເນາະ. ຄືທີ່ຈິງເລື່ອງເລື່ອຍໄມ້ ແຕ່ວ່າຄັນບໍ່ເອົາໄປຄ້າໄປຂາຍກໍບໍ່ເປັນສັງເນາະ ເຂົາເອົາໄປໃສ່ໃນເຮືອນເດ້ ຢູ່ໃນບ້ານຂອງຊາວບ້ານ ອັນນີ້ກໍບໍ່ວ່າກັນເນາະ. ແຕ່ວ່າຖ້າວ່າມີເລື່ອງ ແບບວ່າເລື່ອງການຄ້າການຂາຍຂຶ້ນເຂົ້າມາ ອັນໃດກໍຈະຫາຍໄປໝົດເລີຍ. ອັນນີ້ກໍຝາກໄວ້ເນາະ ຄົນລຸ້ນຫຼັງ. ອຸ້ຍ ເຮົາຊິກອງໄວ້ເປັນກອງເປັນກອງ ອັນນີ້ຄືເຮົາບໍ່ສາມາດເອົາອອກມາໄດ້ໝົດ ເພາະສະນັ້ນເຮົາກໍກອງໄວ້ເປັນຈຸດເປັນຈຸດເປັນຈຸດໄວ້. ນີ້ເຫັນບໍ່? ນີ້ເຮົາໄດ້ຫຼາຍກອງແບບນີ້ເນາະ ເຮົາກອງໄວ້ແບບນີ້ເປັນຈຸດເປັນຈຸດເປັນຈຸດ ລໍໃຫ້ມັນແຫ້ງກ່ອນ. ຖ້າບໍ່ກອງໄວ້ນີ້ ດຽວຜູ້ອື່ນມານີ້ເຂົາຊິເກັບເອົາໝົດຫັ້ນນະ. ເຮົາຕ້ອງໄດ້ກອງໄວ້ໃຫ້ຮູ້ວ່າມີເຈົ້າຂອງແລ້ວເນາະ ແລ້ວກໍປະໄວ້ປະມານອາທິດໜຶ່ງສອງອາທິດ ມັນກໍຈະແຫ້ງແຫຼະ ແຫ້ງແລ້ວເຮົາກໍມາເກັບເອົາ ເອົາກະສອບມາໃສ່ເອົາເນາະ. ນີ້ ຄືຕອນນີ້ເຮົາກໍຊິແກະກິນສຳລັບມື້ນີ້ກ່ອນ. ປີນີ້ຍັງບໍ່ທັນໄດ້ກິນເທື່ອເດ້ເນາະຄູ. ແມ່ນ. ປີນີ້ຍັງບໍ່ທັນໄດ້ກິນເທື່ອ. ຄືຫຼັງຈາກຕີເຂົ້າຕີນ້ຳແລ້ວ ສິ່ງທີ່ເຂົາຈະຫາກໍຄືຕົວນີ້ແຫຼະ ອາຂ່າເຂົາຫາໄວ້ແລ້ວກໍເຜົາໜ້າໜາວເນາະ. ໜ້າໜາວແກະກິນ ແລ້ວກະໂຕນີ້ ໂຕອັນນີ້ນະ ໂຕອັນ ບໍ່ແມ່ນ ເປືອກຂອງມັນນີ້ນະ ສາມາດໄປເຜົາໄຟໄດ້ ຫຼືວ່າເປັນຟືນໄດ້ຫັ້ນນະ. ໄມ້ດີສຸດເນາະໂຕນີ້. ແມ່ນ. ໂອເຄ ໂຕນີ້ຊິພາກິນກ່ອນ. ນີ້ຄືໂຕນີ້ແຫຼະ ບັດໂຈນີ້ລະ. ນີ້ເຂົ້າໄມ້ປາມັນເດີ ປີນີ້ເຮົາຊິທົດລອງກິນກ່ອນ. ແກະຄືຍັງຍາກໜ້ອຍໜຶ່ງ. ດີແທ້ໄປເຜົາໄຟແລ້ວກໍມັນອອກມາເນາະ. ອັນນີ້ເຮົາແກະຈະນີ້ກິນ ທົດລອງກິນກ່ອນ. ປ່ຽນ ໂອ້ ມັນໆເດີ. ປີລະຄັ້ງຊິໄດ້ກິນ ອັນນີ້ຄືຄັ້ງແລກຂອງປີນີ້. ທີ່ຈິງມື້ນີ້ເຮົາມາກອງໄວ້ຊື່ໆ ແຕ່ວ່າເຮົາກໍກິນໜ້ອຍໜຶ່ງ. ກໍຊິໄດ້ອາຫານຂາວໆແບບນີ້. ນີ້ຄື ອັນ ປີນີ້ຄືເປັນຄັ້ງແລກທີ່ເຮົາໄດ້ກິນເນາະ. ອາລູ ຂາວໆ ອອດຊວະ. ວ້າວ. ອັນນີ້ຄືເຮົາລອງທົດລອງຊິມເປັນຕົວຢ່າງກ່ອນ. ດຽວປະໃຫ້ມັນແຫ້ງໆ ແລ້ວກໍມາເອົາ ແກະອອກ. ລົດຊາດມັນເປັນຈັ່ງໃດ? ມັນຈະມີນ້ຳມັນ ມັນໆ ຄ້າຍໆຄືໝາກຖົ່ວດິນ. ເອີ ແຕ່ວ່າມັນມັນກວ່າໝາກຖົ່ວດິນ. ແມ່ນ. ເຂົາເອົາໄປສະກັດເປັນນ້ຳມັນພືດກໍໄດ້ໂຕນີ້ນະ. ນ້ຳມັນມີເຫຼືອກັບງາດຳ ງາດຳກໍມີນ້ຳມັນແບບນີ້ຄືກັນ ແຕ່ວ່າໂຕນີ້ເຫຼືອ. ເອົາກິນດູ. ນີ້ຄືວິທີການຫາໝາກພະເຈົ້າຫ້າອົງ ຫຼືວ່າໝາກກູ່ບ້ານເຮົານີ້ເອງນະ. ເຮົາກໍຊິກອງໄວ້ ກອງໄວ້ ແລ້ວກໍປະໃຫ້ມັນແຫ້ງກ່ອນເນາະ ອີກປະມານ 2 ອາທິດ 3 ອາທິດ ຈຶ່ງມາເອົາ ຈຶ່ງມາເປອອກໄປ. ໂອເຄ ທຸກຄົນຕິດຕາມເລື່ອງລາວການຫາຢູ່ຫາກິນຂອງເຮົາໄດ້ເນາະ ເລື້ອຍໆໄປ. ຈະມີຫຼາຍໆວິທີ ຈະມີຫຼາຍໆສິ່ງຫຼາຍຢ່າງທີ່ເຮົາຊິຖ່າຍທອດຜ່ານອັນຊ່ອງອາຄານ້ອຍ ແລ້ວກໍອາຄາຍາມີເນາະ. ໂອເຄ ສຳລັບຄລິບນີ້ເຮົາໄປກ່ອນທຸກຄົນ ສະບາຍດີ.